າພີ່ນ້ອງມາເບິ່ງການທ້າທາຍເອົາໝາກໄຟປ່ານຳກັນນະພີ່ນ້ອງ. ເຮົາກໍຈະປິດເອົາ ປິດເອົາ ແລ້ວກໍຈະເອົາໄປໃສ່ກະຖາງດຳ ເອົາເມືອຝາກພີ່ຝາກນ້ອງ ຕ້ອນລູກຕ້ອນຫຼານໃຫ້ໄດ້ກິນນຳກັນ. ເບິ່ງການທ້າທາຍ ຂຶ້ນໄປເອົາບັກສູງໆ ໝາກໄຟກໍຈັ່ງແມ່ນດົກຄັກພີ່ນ້ອງເອີຍ. ເບິ່ງພຸ້ນນະ ປິດເອົາ ປິດເອົາ ປິດແລ້ວເອົາໃຫ້ເຕັມຖາງດຳກັນ. ອັນເຮົາກໍຢ້ານຕົກ ແລ້ວກໍຢາກຖ່າຍຄລິບຊະດ້ວຍ ໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນ. ຢາກໃຫ້ພີ່ໃຫ້ນ້ອງໄດ້ເບິ່ງວ່າ ໝາກໄຟຕົ້ນນີ້ມັນຄືດົກຄັກຂະໜາດ. ໝາກໄມ້ຕາມລະດູການ ຊ່ວງນີ້ຖືວ່າໝາກໄຟກະເປັນໝາກກຳລັງສຸກ ແລະ ໝາກງຽວກໍກຳລັງຈະສຸກ. ໝາກໄມ້ຊະນິດນີ້ມີ 1 ປີມີເທື່ອດຽວ ແລະ ຊ່ວງນີ້ມັນກໍກຳລັງຈະໝົດຊະດ້ວຍ ເພາະວ່າມັນຈະໝົດແລ້ວ ເພາະວ່າມັນກຳລັງສຸກ. ຖ້າມັນສຸກແລ້ວມັນກະຫຼົ່ນລົງ ຖ້າບໍ່ມີໃຜກິນ ແລ້ວກໍເຮົາກໍຈະລໍອີກປີ ນັ້ນກໍຄືປີໜ້າເຮົາກວ່າຈະໄດ້ກິນ. ຕົ້ນນີ້ບອກໄດ້ເລີຍວ່າໂຄດຫວານ ຫວານຄັກຂະໜາດ ແລ້ວກໍລູກໃຫຍ່ທຳມະດາຢູ່ເດ້. ເບິ່ງພຸ້ນນະພີ່ນ້ອງ ມັນຄືດົກຄັກອີ່ຫຼີເດ້ ຕົ້ນນີ້ນະ ດົກຄັກຂະໜາດ. ເບິ່ງມັນສີແລ່ໆ ນີ້ຄືມັນກຳລັງຈະຫຼົ່ນເສຍກັນແລ້ວ. ເຮົາຟ້າວເອົາໄປກິນກ່ອນມັນຊິຫຼົ່ນກັນ. ຖ້າບໍ່ກິນມັນກະຫຼົ່ນເສຍຊື່ໆ ເຮົາກະຕ້ອງລໍອີກປີໜ້າກວ່າຊິໄດ້ກິນ ເພາະວ່າມັນເປັນຕາມລະດູການ. 1 ປີມີພຽງເທື່ອດຽວ ແລະ ຕອນນີ້ມັນກຳລັງສຸກອ່ອມ ພໍສຸກແລ້ວມັນກະຫຼົ່ນເສຍຖິ້ມຊື່ໆ. ແຕ່ລະທີ່ແຕ່ລະໝ່ອງເຂົາເອີ້ນກັນຈັ່ງໃດ? ທາງນີ້ເຂົາເອີ້ນວ່າໝາກໄຟ. ສ່ຳນີ້ເດີພີ່ນ້ອງ.